ເຮີ້ຍ ຢ່າຊິກິນຫຼາຍຕິ ເຈົ້າແຮ່ງຕຸ້ຍຫັ້ນ ເບິ່ງໜ້າທ້ອງພຸ້ນ ໜາຂຶ້ນ ໜາຂຶ້ນ. ກະແມ່ນຫັ້ນຕິ ແຕ່ຂ້ອຍກະລົດນ້ຳໜັກຢູ່ໃດ໋. ລົດຈັ່ງໃດສະມາໄຂ່ຂຶ້ນໄຂ່ຂຶ້ນຢູ່? ຂ້ອຍກໍໄປປຶກສາແພດຄັກແນ່ໃດ໋ ເຂົາກໍບໍ່ໄດ້ຄະລຳອີ່ສັງ. ເຂົາໃຫ້ເຈົ້າລົດຈັ່ງໃດກະຊັ້ນ? ມີແຕ່ເຂົາບອກໃຫ້ລົດພວກແປ້ງພວກຫຍັງຫັ້ນ. ຈັ່ງວ່າກໍບໍ່ໄດ້ທາກະແປ້ງຫຼາຍເດືອນແລ້ວເດ້ ແຕ່ມັນກໍຍັງໄຂ່ຂຶ້ນໄຂ່ຂຶ້ນຢູ່. ໂອ້ຍ ສະພີບ້າ ບໍ່ແມ່ນເຂົາບໍ່ໃຫ້ເຈົ້າທາກະແປ້ງ ເຂົາບໍ່ໃຫ້ເຈົ້າກິນປະເພດພວກແປ້ງ ປະເພດພວກມັນຫັ້ນນະ. ເອົ້າ ແມ່ນຊະບໍ? ເອີ ບັກຄຳນີ້ໃຫຍ່ຂຶ້ນມາລະຫຼໍ່ຄືພໍ່ເວີຍ. ໃຫຍ່ໄປເຈົ້າຢາກເປັນຫຍັງລູກ? ຢາກເປັນກະເທີຍ. ຫ້ວຍ ຄືວ່າຈັ່ງຊັ້ນລູກ? ເຈົ້າເປັນລູກຜູ້ດຽວຂອງພໍ່ໃດ໋. ຂ້ອຍເວົ້າຫຍອກເຈົ້າຊື່ໆດອກ ຂ້ອຍແຮ່ງຢາກໄດ້ເມຍເຈັດຄົນພຸ້ນພໍ່. ຫ້ວຍ ສະມາຊິຢາກໄດ້ຫຼາຍແທ້ລູກ? ຜູ້ທີໜຶ່ງເອົາໄວ້ໜຶ້ງເຂົ້າ ຜູ້ທີສອງເອົາໄວ້ຊັກເຄື່ອງ ຜູ້ທີສາມເອົາໄວ້ເຮັດກິນ ຜູ້ທີສີ່ເອົາໄວ້ລ້າງຖ້ວຍ ຜູ້ທີຫ້າເອົາໄວ້ລ້າງລົດ ຜູ້ທີຫົກເອົາໄວ້ກ່ອມນອນ ຜູ້ທີເຈັດໃຫ້ມັນຫາເງິນໃຫ້ໃຊ້. ແລ້ວລູກຊິນອນນຳໃຜລະ? ກະນອນນຳອີ່ແມ່ຄືເກົ່າຫັ້ນແຫຼ້ວ. ຕາຍ ລູກຂ້ອຍຈັ່ງແມ່ນເປັນຕາແພງ ແພງເດ້ ແພງເດ້ລູກ. ເອົ້າ ບັດເມຍເຈົ້າເຈັດຄົນເດ ຊິນອນນຳໃຜ? ກະນອນນຳອີ່ພໍ່ຫັ້ນຕິ. ອ້າວ ດີເດ້ລູກ ດີ ດີ ພໍ່ມັກ.